ສະບາຍດີທຸກຄົນ, ມື້ນີ້ຈາກໍຄືຈະມາຣີວິວເຮັດສົ້ມຜັກບົວໃຫ້ທຸກຄົນເບິ່ງຄືເກົ່າເດີ້. ປີໜຶ່ງຄືຈະມີຄັ້ງໜຶ່ງສຳລັບການເຮັດສົ້ມຜັກບົວຂອງຈອຍ. ປີກາຍຈອຍກໍເຮັດແລ້ວ, ແຕ່ວ່າປີນີ້ຈອຍກໍເຮັດໃໝ່ເດີ້. ຊຶ່ງປີກາຍທີ່ຈອຍເຮັດກໍຄືຈະລົງໃນຊອງເກົ່າ, ປີນີ້ກໍເຮັດລົງໃນຊອງໃໝ່. ອັນນີ້ກໍເຮັດດ້ວຍວິທີໃໝ່, ເພາະວ່າປີກາຍມັນເຮັດດ້ວຍວິທີອີກວິທີໜຶ່ງ, ມາປີນີ້ກໍຄືເຮັດອີກວິທີໜຶ່ງ. ແຕ່ລະຄັ້ງທີ່ຈອຍເຮັດສົ້ມຜັກບົວກໍຄືເປັນຄັ້ງທີສອງ, ອັນນີ້ກໍຄືບໍ່ຄືເກົ່າທຸກຄົນ. ຄັ້ງແລກກໍຊິເປັນແບບໜຶ່ງ, ຄັ້ງທີສອງກໍເປັນແບບໜຶ່ງ, ແບບເຄື່ອງປຸງນູ້ນນັ້ນກໍຄືຈະບໍ່ຄືກັນເລີຍ. ອັນນີ້ກໍຄືຕ້ອງມາຫາຕັດຜັກບົວກ່ອນເດີ້ທຸກຄົນ. ຜັກບົວນີ້ກໍຄືຈະເປັນຜັກທີ່ເຮົາປູກເອງຢູ່ໃນສວນທຳມະຊາດຂອງເຮົາເລີຍ. ອັນນີ້ກໍຄືຈະເປັນແບບເຮົາປູກເອງເລີຍທຸກຄົນ. ທຸກຢ່າງທີ່ຢູ່ບ້ານຈອຍກໍຄືວ່າແຫຼະ, ອີ່ຫຍັງທີ່ບໍ່ມີເຮົາຢາກກິນເຮົາກໍຕ້ອງປູກ, ອີ່ຫຍັງທີ່ເຮົາຢາກກິນ ຄັນເຮົາຢາກກິນຊີ້ນເຮົາກໍຕ້ອງລ້ຽງເອົາ. ຢ່າງເຊັ່ນ ບໍ່ວ່າຈະເປັນການຢາກກິນຊີ້ນເປັດຊີ້ນໄກ່ ເຮົາກໍຕ້ອງລ້ຽງເອົາເປັດຕົວໄກ່ແບບນີ້ນະ. ອັນນີ້ກໍຄືແມ່ນປູກຜັກໃນທົ່ງນາ, ປູກຜັກແລ້ວຍາມນີ້ຜັກບົວກໍເລີ່ມຈະແກ່ແລ້ວ. ຈອຍວ່າເຫັນຜັກບົວມັນໃກ້ຊິແກ່ແລ້ວ, ຈອຍກໍເລີຍວ່າຈະລອງເອົາໄປເຮັດສົ້ມຜັກບົວເບິ່ງ, ເພາະວ່າຕອນຍັງອ່ອນກໍຫຼາຍຄົນບອກວ່າຈະໄປເຮັດສົ້ມແດ່, ແຕ່ຈອຍກໍລືມໄປທຸກຄົນ. ເພາະວ່າເຮັດຫັ້ນເຮັດນີ້ເຮັດນີ້ເຮັດນັ້ນ ເອົາໄປເອົາມາກໍລືມ. ອີກຢ່າງເຮົາກໍບໍ່ຄ່ອຍໄດ້ ປົກກະຕິກໍບໍ່ຄ່ອຍເຮັດກິນຢູ່ແລ້ວນະ ສົ້ມຜັກຫອມບົວ. ສ່ວນຫຼາຍມັນຈະເປັນຜັກກາດ ຫຼືວ່າຜັກທຽມທີ່ເຮົາເຮັດສົ້ມໄວ້ກິນ, ສ່ວນຜັກບົວມັນບໍ່ຄ່ອຍຈະເຮັດປານໃດ. ແຕ່ວ່າຜັກບົວນີ້ຈອຍເຄີຍເຮັດປີກາຍແລ້ວກິນ ມັນກໍແຊບຢູ່ດອກທຸກຄົນ. ແຕ່ວ່າຄັນເອົາຜ່ານໄປ 2-3 ມື້ແລ້ວ ມັນຄືແບບຈະສົ້ມແຮງ ບໍ່ຢາກກິນນະທຸກຄົນ. ແລ້ວມັນກໍກິ່ນ ມັນກໍຄືຈະເປັນກິ່ນຫອມແບບເໝັນແບບຜັກບົວຫັ້ນລະ. ອັນນີ້ຈອຍກໍຕ້ອງມາເລາະຫາເກັບຜັກບົວກ່ອນເດີ້ທຸກຄົນ. ຜັກບົວຕອນແລກຈອຍກໍວ່າຊິຕັດເອົາ, ແຕ່ວ່າເບິ່ງຊົງມັນກໍໜ້າຈະແກ່ແລ້ວ. ເພາະຈັ່ງໃດເຮົາກໍແນວໃດເຮົາກໍຊິເອົາໄປກິນຢູ່ແລ້ວ. ຫົວມັນເຮົາກໍຫຼົກເອົາແບບນີ້ເລີຍ, ສ່ວນໃບມັນເຮົາກໍຊິເອົາໄປເຮັດສົ້ມ, ສ່ວນຫົວມັນກໍຊິເອົາໄວ້ໄປກິນ, ເອົາໄປກິນໃສ່ແນວນັ້ນແນວນີ້, ເພາະວ່າຫຼັກໆເຮົາກໍປູກໄວ້ກິນຢູ່ແລ້ວນະ. ແລ້ວຈອຍກໍຄືຈະຫຼົກເອົາແບບນີ້ເລີຍເດີ້ທຸກຄົນ, ຈະຫຼົກເອົາແບບ ຫາຫຼົກເອົາແຕ່ຕົ້ນທີ່ຍັງຂຽວງາມເດີ້ທຸກຄົນ, ເພາະວ່າໂຕໃດທີ່ມັນແກ່ແລ້ວກໍປ່ອຍມັນແກ່ໄປ, ແລ້ວຫາເອົາໂຕທີ່ມັນຍັງຂຽວງາມ. ປີທີ່ແລ້ວມັນຈອຍມາເອົາມັນຊ່ວງທີ່ຜັກບົວໃກ້ຊິຍຸບຈົນໃບເຫຼືອງໝົດແລ້ວ. ປີນີ້ແທ້ຍັງໃບຂຽວຢູ່ເດີ້ ທີ່ຈອຍມາເລາະເອົາ ກໍຄືຈະເປັນແບບນີ້ແຫຼະທຸກຄົນ, ມັນຍັງໃບຂຽວຢູ່. ອັນນີ້ກໍຄືຈະເປັນຜັກບົວທຳມະຊາດ ບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍຫຍັງທັງສິ້ນເລີຍເດີ້. ປູກແລ້ວກໍເອົາເຟືອງປົກ ແລ້ວກໍໄດ້ກິນຕະຫຼອດຈົນກວ່າມັນແກ່ແບບນີ້, ແກ່ກໍກິນຫົວມັນໄດ້ແບບນີ້ນະທຸກຄົນ. ອັນນີ້ກໍຄືຈະເປັນຜັກຫອມບົວທີ່ປູກໃນກາງນາ. ຫຼັງຈາກນີ້ກໍຄືໄດ້ມາພໍແລ້ວສຳລັບຜັກບົວ. ຕໍ່ມາກໍຄືຈະຕ້ອງມາຊອມທຸກຄົນ, ມາຊອມບັນຍາກາດຍາມແລງ ໃກ້ຕາເວັນຕົກດິນແລ້ວເດີ້, ຕາເວັນໃກ້ຕົກດິນແລ້ວ ເຮັດວຽກໝົດແລ້ວ ເກັບເປັດເກັບໄກ່ໝົດແລ້ວ. ຕໍ່ມາກໍແມ່ນຈະຕ້ອງເອົາຜັກຫອມເພື່ອມາເຮັດສົ້ມຕອນແລງເລີຍ, ເພາະວ່າມື້ສວຍມື້ນີ້ມັນແດດແຮງໂພດ, ຖ່າຍຄລິບມັນກະພາບມັນບໍ່ແຈ້ງບໍ່ງາມ, ກໍເລີຍຕ້ອງຖ່າຍມື້ແລງ ແລ້ວກໍຖ່າຍມື້ເຊົ້າ ເວລາຖ່າຍຄລິບຊ່ວງນີ້ເດີ້. ມື້ສວຍມັນແດດແຮງ ມັນບໍ່ງາມນະ. ເຮົາກໍຊິມາເລືອກຈັ່ງຊີ້ເດ້ທຸກຄົນ, ສ່ວນໃບມັນນະກໍຈະເອົາໃສ່ຊາມໄວ້ເລີຍ, ເລືອກເອົາອອກ ເຟືອງອອກອີ່ຫຍັງໝົດແລ້ວ. ມັນໂຕໃດແບບໃບມັນແກ່ແຮງ ເຮົາ ມັນແບບເບິ່ງມັນເປັນສີດຳແລ້ວ ເຮົາກໍເອົາອອກແລ້ວ. ເຮົາກໍຊິເອົາແຕ່ໃບທີ່ມັນຍັງງາມພໍເຮັດສົ້ມໄດ້ເດີ້ທຸກຄົນ. ສ່ວນຫົວມັນເຮົາກໍໃສ່ສາເອົາໄວ້ ເພາະວ່າຫົວມັນແມ່ນເຮົາຈະເອົາໄວ້ກິນເດີ້. ກໍເຫັນເຂົາເຈົ້າເຮັດແບບເບິ່ງໃນຄລິບ ສ່ວນຫຼາຍແມ່ນເຂົາຊິເອົາຫົວອ່ອນເລີຍ ເພາະວ່າຫົວມັນເຂົາກໍເອົາມາເຮັດຄືກັນ, ເຂົາຈະເອົາອັນສາກທຸບໆໆໃຫ້ມັນແຫຼກຈັກໜ້ອຍໜຶ່ງຫົວມັນ. ແຕ່ວ່າອັນນີ້ຫົວມັນແກ່ແລ້ວເດ້ທຸກຄົນ, ຈອຍຊິເອົາມາເຮັດກໍຄືຈະບໍ່ແຊບແລ້ວ. ຫຼັກໆກໍຄືເອົາໄວ້ກິນດີກວ່າ, ເອົາໄວ້ໃສ່ເຄື່ອງກິນເວລາເຮົາແຕ່ງກິນນູ້ນນັ້ນ ຫຼືວ່າເອົາໄປໄວ້ຕຳອັນເຮັດແຈ່ວກໍໄດ້, ເພາະວ່າຜັກຫອມບົວເຮົາສາມາດເອົາຕຳໃຫ້ອັນເຮັດແຈ່ວຜັກຫອມ ຜັກບົວໄດ້ເດ້ທຸກຄົນ. ສຳລັບຫົວມັນ ເຮັດແຈ່ວກິນກໍຄືຈະຫວານ ແລ້ວກໍຈະຫອມ ຜັກບົວອ່ອນ. ອັນນີ້ເຮົາກໍຄືຈະຕ້ອງຕັດແບບນີ້ກ່ອນທຸກຄົນ, ເຮົາກໍຕ້ອງຕັດເອົາແຕ່ອັນໃບມັນ, ສ່ວນຫົວມັນກໍຄືເອົາໄວ້ກິນ. ຕັດໄປດົນສັກພັກໜຶ່ງຄືຈະບໍ່ແລ້ວຈັກເທື່ອ, ຈອຍກໍເລີຍຕ້ອງບອກວ່າໃຫ້ອ້າຍມາຊ່ວຍ ຊ່ວຍຂ້ອຍແດ່ ມັນຊິມືດແລ້ວ ຂ້ອຍຊິບໍ່ທັນແລ້ວ ມັນຊິມືດແລ້ວ. ກໍເລີຍຈຳໃຈຕ້ອງມາຊ່ວຍ ມາເລືອກອັນຫອມບົວໃຫ້ ເພື່ອຈອຍຈະເປັນຄົນຕັດແລ້ວກໍກຽມເດ້ທຸກຄົນ, ເພາະວ່າມັນໃກ້ຊິມືດແລ້ວ ຕາເວັນຕົກດິນແລ້ວ 5-6 ໂມງແລງແລ້ວນະ. ຫຼັງຈາກນີ້ໃກ້ມືດ ຈອຍກໍຕ້ອງມາລ້າງນ້ຳທຸກຄົນ, ລ້າງນ້ຳເພື່ອຂັນເອົາອັນຜັກບົວ ແບບເວລາເຮົາຈີ່ອັນນັ້ນ ເຮົາເອົາມາຍັງບໍ່ທັນລ້າງນ້ຳໃຫ້ມັນເປື້ອນມາກ່ອນ. ຈອຍຈະຂັນ ຈອຍກໍຕ້ອງລ້າງນ້ຳກ່ອນເດ້ທຸກຄົນ ກ່ອນເຮົາຊິ ຈັ່ງໃດວະ ຈະວ່າຈັ່ງໃດດີ ຂັນບໍ ຢູ່ບ້ານເຮົານະ ເອີ້ນຂັນຫັ້ນແຫຼະທຸກຄົນ. ຄືເຮົາຕ້ອງບີບໆໃຫ້ມັນເປື່ອຍຈົນກວ່ານ້ຳຂຽວມັນຊິອອກນະ ເທົ່າທີ່ເຮົາເບິ່ງໃນຄລິບນະທຸກຄົນ. ກໍຄືເຮົາຈະຕ້ອງເອົາເກືອໃສ່ຈັກໜ້ອຍໜຶ່ງ, ຫຼັງຈາກນັ້ນເຮົາກໍນວດເຂົ້າໄປຈົນກວ່ານ້ຳຂຽວຜັກບົວມັນຈະອອກມາເດີ້. ເຮົາກໍຕ້ອງລ້າງປະມານຢ່າງໜ້ອຍກໍແມ່ນສອງຫາສາມນ້ຳ ເພື່ອບໍ່ໃຫ້ຜັກບົວມັນຂົມ ຫຼືວ່າບໍ່ໃຫ້ຜັກບົວມັນແບບມັນມີກິ່ນແບບຫຶ່ນໆນະທຸກຄົນ. ກໍຄືເຮົາຈະຕ້ອງນວດໄປຈົນກວ່າມັນຈະອອກນ້ຳຂຽວຂອງມັນເດີ້ທຸກຄົນ. ເຮົາຈະຕ້ອງນວດເພື່ອເອົາອັນນ້ຳມັນຂຽວ ຫຼືວ່ານ້ຳທີ່ມັນເຜັດອີ່ຫຍັງສັກຢ່າງແຫຼະ ໃຫ້ມັນອອກໄປແດ່ແບບນີ້. ເພາະວ່າ ຄັນເຮົາບໍ່ເອົາອອກມັນກະຊິກິນບໍ່ໄດ້ ແລ້ວມັນກະຊິເຜັດ ແລ້ວອີກຢ່າງກະບໍ່ຮູ້ວ່າມັນຊິເປັນສົ້ມບໍ່ ມັນຊິເນົ່າບໍ່ ອັນນີ້ຈອຍກະບໍ່ແນ່ໃຈ ເພາະວ່າບໍ່ເຄີຍເຮັດຜັກບົວທີ່ເຮົາບໍ່ນວດນະ. ຫຼັກໆເອົາມາເຮົາກະຕ້ອງນວດຈັ່ງຊີ້ ເຮົາຕ້ອງບີບມັນ ບີບໃຫ້ນ້ຳອັນຂຽວມັນອອກ. ເວລາເຮັດສົ້ມຜັກກາດຄືກັນ ເຮົາກະເຮັດແບບນັ້ນ. ຄືຜູ້ໃດເຄີຍເຮັດສົ້ມຜັກກາດ ຫຼືວ່າຜັກກາດດອງ ຫຼືວ່າຜັກທຽມດອງ ກະໜ້າຈະຮູ້ວ່າເຮັດຈັ່ງໃດ. ຜັກບົວກະເຮັດຄືກັນນັ້ນແຫຼະທຸກຄົນ ເຮັດແບບງ່າຍໆເລີຍ ກະຕ້ອງລ້າງນ້ຳແບບນີ້ ລ້າງໄປສອງສາມນ້ຳ ຫຼືວ່າສາມສີ່ນ້ຳກະແລ້ວແຕ່ເຮົາ. ຫຼັງຈາກແລ້ວ ລ້າງພໍແລ້ວ ຕໍ່ມາກະຄືກຽມຈະເອົາໄປປຸງເດ້ທຸກຄົນ. ຕອນນີ້ກະຄືລ້າງພໍແລ້ວ ກະຕ້ອງບີບນ້ຳມັນອອກໃຫ້ໝົດ ແລ້ວກຽມຈະໄປປຸງເດີ. ອັນນີ້ກະຄືແລ້ວແລ້ວກັບກັນເລີຍ. ຕໍ່ມາກະຍັງບໍ່ມືດເທື່ອທຸກຄົນ ເຮົາກະປຸງໃຫ້ມັນແລ້ວຊະ. ກະຄືກຽມເຄື່ອງປຸງມາທີ່ຈອຍຈະໃສ່ ກະຄືຈະເປັນນ້ຳເຂົ້າໝ້າ ແລ້ວກະເຂົ້າໜຽວ ແລ້ວກະເກືອແປ້ງນົວເດີ ທີ່ຈອຍຈະໃສ່. ກະຄືຈະເອົາເຂົ້າທີ່ເຮົາໝ້າຫັ້ນແຫຼະທຸກຄົນໃສ່ນະ. ແລ້ວອັນນີ້ກະຄືຈະຕ້ອງໃສ່ເຂົ້າໜຽວກ່ອນ ເຂົ້າໜຽວກະຕ້ອງມາແຊ່ນ້ຳກ່ອນເຮົາຈະໃສ່ນະທຸກຄົນ ເພື່ອໃຫ້ມັນເປື່ອຍ. ເອົາເຂົ້າໜຽວໃສ່ເພື່ອບໍ່ໃຫ້ມັນເໝັນ ຫຼືວ່າໃຫ້ມັນສົ້ມໄວ ແລ້ວກະເອົາເກືອແປ້ງນົວໃສ່ແບບນີ້. ຫຼັງຈາກນີ້ກະເອົານ້ຳທີ່ເຮົາໝ້າເຂົ້າໃສ່ເດີ ເອົານ້ຳທີ່ເຮົາໝ້າເຂົ້າໃສ່ໜ້ອຍໜຶ່ງ ແລ້ວກະເອົາມືນວດໆໆ ໃຫ້ມັນເຂົ້າກັນ. ແລ້ວກະຈະຕ້ອງລອງຊີມເບິ່ງວ່າມັນຈອບຫຼືວ່າບໍ່ຈອບ. ຄັນວ່າມັນຈອບແລ້ວກະຄືກຽມໃສ່ກ້ຳ ຄັນບໍ່ຈອບເຮົາກະສາມາດຕື່ມໄດ້ແບບນີ້. ນ້ຳ ບໍ່ແມ່ນນ້ຳດອກ ເຄື່ອງປຸງນະ ກະຄືເຮັດໃຫ້ມັນຈອບບາດດຽວເລີຍທຸກຄົນ ມັນຈັ່ງຈະແຊບແບບນີ້ນະ. ອັນນີ້ກະລອງຊີມເບິ່ງ ມັນກະຄືຈອບແລ້ວທຸກຄົນ. ຫຼັງຈາກມັນຈອບແລ້ວ ຕໍ່ມາຈອຍກະຄືກຽມເອົາໃສ່ກ້ຳເລີຍ. ເຮົາກະໃສ່ກ້ຳໄວ້ປະມານຢ່າງໜ້ອຍກະ 2 ຫາ 3 ມື້ ຈົນກວ່າມັນຊິສົ້ມພຸ້ນເດ້ທຸກຄົນ. ເຮົາກະຕ້ອງເອົາໃສ່ກ້ຳໄວ້ກ່ອນ ກ່ອນເຮົາຊິໄດ້ກິນກະຕ້ອງເອົາໄວ້ແບບນີ້ ກະຄືເອົາໃສ່ກ້ຳໄວ້ ໃສ່ກ້ຳກະຄືພໍດີເຕັມກ້ຳພໍດີທຸກຄົນ ກ້ຳຫຼືວ່າກັບຫັ້ນລະ. ສ່ວນນ້ຳມັນກະຄືຫຼາຍແຮງ ຈອຍກະລອງຖອກໃສ່ແບບແປັບດຽວມັນກະຄືຫຼາຍແລ້ວທຸກຄົນ. ສ່ວນທີ່ເຫຼືອກະຖິ້ມ. ອັນນີ້ກະຄືເອົາສະເພາະມັນພໍເຕັມກັບແລ້ວເດ້ ກະຄືເອົາໄວ້ເຕັມກະປຸກແລ້ວ. ຫຼັງຈາກນີ້ຈອຍກະຄືຈະຖ່າຍບັນຍາກາດຕອນແລງໃຫ້ເບິ່ງເດີທຸກຄົນ. ຈອຍເຮັດແລ້ວແລ້ວເດ້ຕອນນີ້ນະ ສຳລັບສົ້ມຜັກຫອມບົວກະຄືແລ້ວແລ້ວ. ຕໍ່ມາກະຖ່າຍບັນຍາກາດໃຫ້ເບິ່ງອີກເທື່ອໜຶ່ງວ່າບັນຍາກາດຕອນແລງເປັນຈັ່ງໃດ. ບັດນີ້ກະຄືບັນຍາກາດກະຊິປະມານນີ້ແຫຼະ ໃກ້ຊິມືດແທ້ໆແລ້ວຕອນນີ້ນະ. ແຕ່ວ່າອັນນີ້ກະຄືຍັງບໍ່ມືດເທື່ອທຸກຄົນ. ຈອຍກະຊິຖ່າຍຈົນກວ່າຈອຍຊິເອົາມາກິນພຸ້ນລະ. ອັນນີ້ກະຄືເປັນຂັ້ນຕອນແລກທີ່ຫາກະເຮັດແລ້ວເດີ. ກະຊິພາເບິ່ງຕາເວັນ ຕາເວັນ ບໍ່ແມ່ນຕາເດັ່ນ ຕາເວັນເດີ ມັນຄືດວງເດືອນ. ເດືອນນີ້ມັນໃກ້ຊິມືດແລ້ວ ກະຊິເປັນແບບນີ້ທຸກຄົນ. ຈອຍກະຊູມເຂົ້າໄປ ແລ້ວກະຈະເອົາເຮັດໃຫ້ມັນມືດລົງ ກະຄືມາໝົດໄປສະເພາະມື້ນີ້. ມືດແລ້ວ ກະຕໍ່ມາເປັນມື້ໃໝ່ແລ້ວທຸກຄົນ. ຕໍ່ມາມື້ໃໝ່ກະຄືຜ່ານໄປປະມານ 2 ມື້ ແລ້ວຜັກຫອມບົວຂອງຈອຍມັນກະຄືເປັນກິນແລ້ວ. ມື້ເຊົ້າຈອຍຕື່ນມາ ຈອຍກະວ່າເບິ່ງຜັກບົວ ໂອ້ ມັນຄືເປັນກິນແລ້ວ ຈອຍກະຊິເອົາມາກິນແລ້ວວ່າຊັ້ນ. ແລ້ວພໍຈອຍບອກວ່າມັນເປັນກິນ ຈອຍກະໄປເຮັດວຽກທຸກຄົນ ຮູ້ບໍ່? ໄປເຮັດວຽກກັບມາ ແມ່ເອົາໄປແລ້ວ ເຂົ້າໄປເຮືອນໝົດແລ້ວ ຈົນວ່າຍັງເຫຼືອກາງກັບ. ຕອນແລກຈອຍວ່າຊິເປັນຄົນກິນກ່ອນ ວ່າສຸດທ້າຍແລ້ວຄົນອື່ນກິນກ່ອນ ພໍ່ແມ່ກິນກ່ອນ. ກະຄືຈອຍກະຕ້ອງມາເຮັດຕາມຫຼັງທຸກຄົນ ກະຍັງບໍ່ໝົດ ຍັງຫຼາຍເຕີບຢູ່. ແຕ່ວ່າກ່ອນເຮົາຊິກິນ ຈອຍກະຕ້ອງໃສ່ເຄື່ອງປຸງເພີ່ມ ກະຄືຈະໃສ່ຫົວຂີງ ແລ້ວກະໃສ່ໝາກເຜັດດິບເດີທຸກຄົນ. ໃສ່ຫົວຂີງ ແລ້ວກະໃສ່ໝາກເຜັດດິບເຂົ້າໄປຈັກໜ້ອຍໜຶ່ງ ແລ້ວກະລອງຊີມເບິ່ງວ່າມັນຈອບບໍ່. ເຄື່ອງປຸງທີ່ເຮົາໃສ່ມື້ກ່ອນນັ້ນ ກະຄືຊີມເບິ່ງມັນຄືວ່າຍັງບໍ່ຈອບ ກະຕ້ອງໃສ່ເກືອກັບແປ້ງນົວຈັກໜ້ອຍໜຶ່ງເພີ່ມເຂົ້າໄປ ແລ້ວກະເອົາໄມ້ຖູໂຄເລໂຄເລອີກເທື່ອໜຶ່ງ ແລ້ວກະລອງຊີມເບິ່ງວ່າມັນຈອບບໍ່. ຊີມເບິ່ງ ຄັນວ່າມັນຈອບແລ້ວ ກະຄືຈະໄດ້ກຽມກິນແລ້ວທຸກຄົນ ກິນກັບເຂົ້າເດີ. ແລ້ວແຕ່ຜູ້ໃດມັກຄືວ່າແຫຼະ ຜູ້ໃດມັກກະຄືສາມາດກິນກັບເຂົ້າໄດ້ ຄັນບໍ່ມັກກະສາມາດກິນລາໄດ້ແບບນີ້ນະທຸກຄົນ. ຕອນນີ້ກະຄືກິນກັບເຂົ້ານີ້ແຫຼະ. ມາເດີທຸກຄົນ ກິນເຂົ້ານຳກັນ ເຮັດເອງກິນເອງກະຄືແຊບຢູ່ເດີ. ຜ່ານໄປພຽງ 2 ມື້ເທົ່ານັ້ນທຸກຄົນ ກະຄືໄດ້ກິນແລ້ວ ຄືບໍ່ໄດ້ດົນເລີຍ. ເຮົາໃຊ້ເວລາແຄ່ແປັບດຽວກະໄດ້ກິນ ມັນຄືບໍ່ໄດ້ເນົ່າເດ້. ຈອຍຄິດວ່າມັນຊິເນົ່າ ສຸດທ້າຍກະບໍ່ເນົ່າ ເພາະວ່າເຮົາກະເຄີຍເຮັດມາແລ້ວ. ແລ້ວສຳລັບຄລິບນີ້ຈອຍກະຊິໄດ້ຂໍຈົບສ່ຳນີ້ເລີຍ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ກະຄືຂໍຈົບສ່ຳນີ້. ສຳລັບຜູ້ໃດຢາກເຫັນຄລິບອີ່ຫຍັງກະສາມາດຄອມເມັນເຂົ້າມາໄດ້ ຖ້າຈອຍວ່າງຈອຍກະຖ່າຍເບິ່ງ. ແລ້ວພົບກັນໃໝ່ຄລິບໜ້າເດີ. ວ່າລະກະໄປ ບາຍບາຍ ພົບກັນໃໝ່ຄລິບໜ້າ.